ສຳບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍຕາມເຄີຍ. ບໍ່ວ່າຈະເປັນຄົນໄທ ຫຼືວ່າບໍ່ວ່າຈະເປັນຄົນລາວເນາະ, ບໍ່ວ່າຈະເປັນຄົນຫວຽດນາມ, ຊິນເຈົ້າກັບວັນຫວຽດນາມ ແລ້ວກໍອາຄາຢາຍຊາຕຸລວກຢູ່ຫາຢອນເນາະ. ຍິນດີຕ້ອນຮັບສູ່ຊ່ອງອາຄານ້ອຍໃນວັນນີ້. ໂອເຄ ທັກທາຍສະບາຍດີ FC ທຸກຄົນ ບໍ່ວ່າຈະເປັນທຸກພາກ ທຸກເພດ ທຸກໄວເນາະ ທຸກເຜົ່າ. ໂອເຄ ວັນນີ້ຢູ່ປ່າຕາມເຄີຍ ຄືມາກັບນ້ອງສາວ. ມື້ນີ້ຈະມາຢາມກັບດັກເນາະ, ມາຢາມກັບດັກ ບໍ່ໄດ້ມາຢາມກັບດັກໄດ້ 2-3 ວັນລະ ຄືພໍຫ່າງໄວ້ໄດ້ນານລະ ຊິມາຢາມກັບດັກເນາະມື້ນີ້ເນາະ. ແບບນີ້ແຫຼະບັນຍາກາດຢູ່ປ່າ ທຸກໆວັນ ຢູ່ກັບປ່າ ຢູ່ກັບປ່າ. ຕອນນີ້ກາຍເປັນເງາະປ່າໄປລະ. ໂອເຄ ຕິດຕາມຍາວໆໄປ ເຮົາຊິໄປເບິ່ງວ່າມັນຖືກມີຫຍັງເນາະ. ບໍ່ໄດ້ມາຢາມ 2 ວັນ 3 ວັນ. ໂອເຄ ຕິດຕາມ. ໂອເຄ ຕອນນີ້ເຮົາຊິຍ່າງໄປເນາະ ຊິໄປເບິ່ງກັບດັກ. ຄືເຫັນສອງສາມຫຼັງຫັ້ນບໍ່ຖືກ ຍັງປະມານສອງສາມຫຼັງສຸດທ້າຍນະ. ຫ່າງໄວ້ຫຼາຍອັນເຕີບ ແຕ່ວ່າບໍ່ຖືກ. ອໍ ນ້ອງສາວບອກວ່າໂຕນີ້ກິນໄດ້ເນາະ ເວລາບໍ່ມີນ້ຳ ເວລາໄປບ່ອນທີ່ບໍ່ມີນ້ຳເນາະ ສາມາດເອົາຕັດເຄືອໂຕນີ້ກິນໄດ້. ມາດູອີກ ມາດີ. ແບບນີ້ເນາະ. ຄືສາມາດເຮັດໃຫ້ເຮົາມີຊີວິດຢູ່ຕໍ່ໄດ້ເນາະ ໃນກໍລະນີໄປທີ່ບ່ອນບໍ່ມີນ້ຳເນາະ. ເຮັດແບບແປ້ງອັນນີ້ ຊື່ຈັ່ງໃດບັດດຽວ ຢູ່ຕົວມຸດ ຢູ່ຕົວເດືອບັດ. ບັດວິເຊຍ ກໍເດືອນນີ້ ກໍເດືອນບັດວິເຊຍ. ຄືບໍ່ຈິງງາມບໍ່ ພວກສາ ໃຫ້ບໍ່ຈິງງາມ ໃຫ້ກໍດູເຈ ໃຫ້ກໍຖິງຍັງ ບໍ່ຈິງພາດູຍັງໃຫ້ດູແພ້ ດູບໍ່ຍັງດູ ຈຸຈຸຕົວ. ໃຫ້ກັນຍັງຊິ ຖ້າຕົວແທ້ຖືໂຄດດູເຈ. ນີ້ເນາະ ວິທີການຫານ້ຳໃນກໍລະນີສຸກເສີນ ສາມາດເຮັດໃຫ້ເຮົາມີຊີວິດຕໍ່ໄດ້ ເປັນຄວາມຮູ້ພື້ນບ້ານ ພື້ນບ້ານສະໄຕຂອງອາຄາເນາະນີ້ເນາະ. ໂອເຄ ໄປ ຕອນນີ້ເຮົາຊິໄປຢາມກັບດັກເນາະ. ຍັງຢາມມາຫຼາຍອັນແລ້ວ ແຕ່ພຸ້ນມາເນາະ ສຸດພູເລີຍ. ນີ້ ຕົວນີ້ເນາະ ກໍບໍ່ຖືກຄືກັນ. ໃນວິທີນ້ອຍລັບເປີເຊ ຄືຜູ້ຍິງອະໄລປີເລີຍ. ສົມມຸດວ່າສັດມາເນາະ ມັນຈະຖືກອະລະ ເຖິງອະ ລັບປີລະ ຜູ້ຍິງລັບປີລະ ນີ້ ມັນຈະຮັດແບບນີ້ເນາະ ຮັດຄໍເລີຍ ມັນບໍ່ສາມາດອອກໄດ້. ໂອເຄ ມື້ນີ້ບໍ່ໝານປານໃດ ບໍ່ເຫັນ ເທມີຈະຍຸ. ໂອເຄ ດຽວເຮົາຊິຫ້າງເນາະ ຊິຫ້າງໃໝ່ ຊິສາທິດວິທີການເຮັດກັບດັກແບບອາຄາໃຫ້ເບິ່ງ ແບບນີ້ແຫຼະ ງ່າຍໆ. ຕອນນີ້ເຮົາຫ້າງກ່ອນ. ຮະ? ອໍ ນ້ອງສາວບອກວ່າໄກ່ປ່າຖືກເນາະ ໄກ່ປ່າ. ໂອ້ ໂຊກດີ ໂຊກດີ. ຕົວຜູ້ ຕົວຜູ້. ເຮີ້ຍ ມືບັດດຽວຊິ ເປັນຕົວຜູ້ເນາະ. ຄືບັດດຽວ ຄືເປັນຕົວຜູ້ ໄກ່ຜູ້ ໄກ່ຜູ້. ແນ່ ຂົນມັນລ່ວງບັກຫຼາຍບໍ່ ມັນໜ້າຈະດີ້ນໄປດີ້ນມາ. ມັນເປັນສັດຈະທຳຂອງຊີວິດນະ ບໍ່ໄດ້ເປັນການທາລຸນສັດເນາະ. ແຕ່ວ່າຄັນເຮົາບໍ່ຫາ ບໍ່ມີແນວຊິກິນ ຕ້ອງເຂົ້າໃຈແບບນີ້ເນາະ. ເຮົາເລືອກເກີດເອງບໍ່ໄດ້ນະ. ເຮົາກໍຢາກມີເງິນແສນເງິນລ້ານຄືເຂົາດອກ ນັ່ງກິນ ນອນກິນ ເປັນໄປບໍ່ໄດ້. ບັກອຶດດຽວຊິໄປດູນະ. Đây là gà rừng các bạn nhá, gà rừng. Cuộc sống dễ dàng như này thôi. ກາຊຶງນະ ພາສາຫວຽດນາມເອີ້ນວ່າກາຊຶງເນາະ. ໄກ່ປ່າ ໄກ່ປ່າ. ຫຼາຍຄົນ ຄືຄລິບກ່ອນໆ ປະມານ 2 ເດືອນທີ່ແລ້ວເນາະ ຫຼາຍຄົນທ້ວງວ່າຂ້ອຍເອົາໄກ່ບ້ານໄປຍິງໂຊ ຄວາມຈິງບໍ່ໄດ້ແມ່ນນະນີ້ ຄືສາຍພັນໂຕນີ້ມັນ ອັນນັ້ນຈະດຳໆໜ້ອຍໜຶ່ງ ນີ້ ຂາມັນດຳເນາະ ແຕ່ບາງຊະນິດມັນຈະອອກເຫຼືອງໆ ມັນມີສອງສາມສາຍພັນນະຢູ່ພີ້ ເຂົ້າໃຈກັນເນາະ ອັນນີ້ ໂອ້ຍ ດີຊິ ວ່າທຸກຄົນເຂົ້າໃຈກັນ ນີ້ ໄດ້ປະມານໂລປາຍນີ້ ໂລປາຍ. You fly today. ຕຸ້ຍ ຕຸ້ຍ ຕຸ້ຍ. ໂອເຄ ມັນຈະກາຍເປັນອາຫານເນາະ ອາຫານຕອນຄ່ຳນີ້ສຳລັບຄອບຄົວຂ້ອຍ ເຮັດໃຫ້ມີຊີວິດຕໍ່ໄປໄດ້. ນີ້ແຫຼະ ຫາກິນງ່າຍໆ ຄືຖ້າບໍ່ຕ້ອງໄປຕະຫຼາດນະ ໃນຊ່ວງນີ້ເນາະ ຢູ່ບ້ານຂ້ອຍຍັງຫາກິນໄດ້ຢູ່ຕາມທຳມະຊາດແບບນີ້. ແລ້ວຫຼາຍຄົນສົງໄສວ່າມັນຊິຜິດກົດໝາຍ ບໍ່ຜິດແນ່ນອນ ຫາກິນແບບນີ້ບໍ່ຜິດແນ່ນອນເນາະ ເປັນຢູ່ໃນເກນທີ່ລ່າໄດ້ເນາະ ໄກ່ປ່າແບບນີ້. ໂອເຄ ຫວັງວ່າທຸກຄົນເຂົ້າໃຈກັນນະ. ຕອນນີ້ເຮົາຊິຫ້າງກັບດັກກ່ອນ. ໂອເຄ ໂອເຄ ຕອນນີ້ເຮົາຊິຫ້າງກັບດັກນະ. ໃຊ່ ໂອ້ຍ ເຮີສູງອະ. ມື້ໃດນ້ອງສາວບໍ່ມີວຽກກໍຊິພາລາວມາແບບນີ້ແຫຼະເນາະ. ມື້ໃດມີວຽກມີງານແບບນີ້ຕ້ອງມາຄົນດຽວ. ໄອ້ຍະ ມັນ ອັນນີ້ ອັນນີ້ ນ້ອງສາວຫ້າງບໍ່ເປັນ ຊິເຮັດໃຫ້ເນາະ ແບບນີ້ງ່າຍໆ. ນີ້ເນາະ ອັນມີສັດມາ. ນີ້ເນາະ ຄັນມີສັດພັນມາ ພັນທາງນີ້ກໍໄດ້ ພັນທາງນີ້ກໍໄດ້ ບໍ່ເຫຼືອເນາະ ມັນຊິກະເດັນອອກມາ. ໂອເຄ ຕອນນີ້ເຮົາຊິໄປ ຊິກັບເນາະ ຊິກັບບ້ານກ່ອນ. ຊິຫ້າງໂຕນີ້ພ້ອມ ໂຕນີ້ມັນກ່ຽວເຮັດລານ ບໍ່ໄດ້ຫ້າງ. ຜູ້ໃດຊິຢາກຄອມເມັນດ່າແມ່ນຫຍັງກໍດ່າໄດ້ເນາະ ແຕ່ວ່າບໍ່ຕ້ອງແຮງ ບໍ່ຕ້ອງດ່າແຮງ ຕ້ອງເຂົ້າໃຈວ່າເປັນວິຖີຊີວິດຂອງຄົນດອຍ. ຄືຂ້ອຍມັກບອກຕະຫຼອດເນາະ ຊິໃຫ້ທຸກຄົນມາມັກເຮົາໝົດ ມັນເປັນໄປບໍ່ໄດ້ເນາະ ຄົນເຮົາ ມີຄົນມັກຕ້ອງມີຄົນຊັງເນາະ. ຄັນຜູ້ໃດມັກແລ້ວກໍເບິ່ງຕິດຕາມຍາວໆໄປ ຜູ້ໃດບໍ່ມັກກໍບໍ່ເປັນຫຍັງເນາະ ເບິ່ງໄດ້ ບໍ່ຢາກເບິ່ງແລ້ວກໍບໍ່ເປັນຫຍັງ ບໍ່ເບິ່ງກໍໄດ້ເນາະ ບໍ່ບັງຄັບກັນ. ມັນເປັນວິຖີຊີວິດ ຄືຖ່າຍທອດວິຖີຊີວິດ ແບບພູມປັນຍາຂອງຊາວບ້ານໃຫ້ທຸກຄົນເບິ່ງ. ລັ່ນ ລັ່ນ ມືລັ່ນ. ຕອນນີ້ມັນໃກ້ຊິຄ່ຳແລ້ວ ຕອນນີ້ປະມານ 4 ໂມງແລງແລ້ວເນາະ. ແລ້ວນີ້ແຫຼະກໍຊິກັບໄປບ້ານ ຄືຫ່າງຈາກບ້ານຫຼາຍເຕີບ ຂີ່ມໍເຕີໄຊມາ ເອົາລົດຈັກມາ. ໂອເຄທຸກຄົນ ຕອນນີ້ເຮົາຊິກັບບ້ານເນາະ. ນີ້ຢູ່ແຖວປ່າ ປ່າບ້ານຂ້ອຍຈະມີຫວາຍແບບນີ້ເນາະ. ໂຕນີ້ມັນຈະສັ້ນ ມັນມີຫຼາຍຊະນິດ. ຫວາຍໂຕນີ້ເຮົາໄປປີ້ງ ແລ້ວກໍຕຳແຈ່ວກໍໄດ້ ຫຼືວ່າແກງໃສ່ກະລອກ ຕົວຮອກມັນຫຍັງແຊບ. ເຄືອມັນຈະຍາວໆ ໂຕນີ້ມັນສັ້ນໆ ໂຕນ້ອຍ. ຖືກໝາກອາສາ ແພ້ນເລີນອາຈານ ກິນດິບໄດ້ໂຕນີ້. ມີໜາມເນາະ ຕ້ອງລະວັງໜ້ອຍໜຶ່ງ. ໂຕນີ້ມັນບໍ່ຄ່ອຍມີເນາະ. ກິນດິບໄດ້. ຢູ່ພູຢູ່ປ່າແບບນີ້ທຸກວັນທຸກວັນ ເພາະວ່າໃນລະດູນີ້ບໍ່ມີແມ່ນຫຍັງເຮັດເທື່ອເນາະ. ມາເຮົາບໍ່ມີງານປະຈຳເດ້ ຢູ່ບ້ານກໍເປັນຊາວໄຮ່ຊາວນາ ທຳເປັນກະເສດ. ຢາກຕື່ນຕອນຈັກໂມງກໍໄດ້ເນາະ ຢ່າງນ້ອຍໆ ບໍ່ມີຫຍັງກໍມີເຂົ້າກິນ. ຢາກພັກຍາມໃດກໍພັກໄດ້ ນີ້ແຫຼະຊີວິດ ບໍ່ຕ້ອງມີຫົວໜ້າ ເປັນນາຍຕົວເອງ. ເງິນຄຳບໍ່ຕາຍຫາໃໝ່ໄດ້ເນາະ ເອົາເລື່ອງເກີດມາຊາດດຽວ ຂໍໃຫ້ໃຊ້ຊີວິດໃນແບບທີ່ຕົວເອງມັກດີກວ່າເນາະ. ຂ້ອຍບໍ່ໄດ້ບອກວ່າການເປັນເຮັດວຽກປະຈຳ ງານປະຈຳມັນບໍ່ດີເນາະ ດີຫັ້ນແຫຼະ ດີໝົດ ອັນໃດກໍດີໝົດ ຕ່າງແຕ່ວ່າເຮົາມີຄວາມສຸກກັບງານທີ່ເຮົາເຮັດບໍ່ ນັ້ນແຫຼະຕ່າງຫາກນະ ບັນຫາສຳຄັນ. ອັນໃດວຽກໃດເຮົາບໍ່ມັກແລ້ວກໍບໍ່ຕ້ອງເຮັດ ກັບບ້ານມາຢູ່ແບບນີ້ ໂອເຄນະ. ສຳລັບຄລິບນີ້ກໍຄືຊິມີປະມານນີ້ແຫຼະເນາະ ຄັນຜູ້ໃດມັກກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍ. ໂອເຄ ແລ້ວຕິດຕາມຕໍ່ໄປໃນຄລິບໜ້າເນາະ. ບາຍທຸກຄົນ ເດີຊາ ບາຍບາຍ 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 ກັບບ້ານກ່ອນ.